ທຸລະກິດ SP8 ແສງສະຫວ່າງວົງຂອງເຮົາກໍເດີນທາງມາເນາະ ເດືອນນີ້ເປັນເດືອນທີ 4 ແລ້ວເນາະ ລະຫັດກໍລັ່ນໄປ 400 500 ລະຫັດແລ້ວເນາະ. ບໍ່ວ່າກັນເດີພີ່ນ້ອງເດີ ຕອນນີ້ພວມເລີ່ມກໍຖືວ່າຍອດມາແຮງບໍ່? ເພາະສະນັ້ນຕອນນີ້ນະ ພວກເຮົານີ້ແຫຼະຄືທີມງານພວກເຮົາ ຫຼາຍຄົນວ່າ ເອົາ ຄືໜ້າເກົ່າເບີກ ຄືໜ້າເກົ່າເບີກ ກໍໜ້າເກົ່າເຮັດວຽກຊິ ແຕ່ຊັ້ນ ຊິໄປເບີກຄົນບໍ່ເຮັດວຽກ ມັນກໍເປັນໄປບໍ່ໄດ້. ເພາະສະນັ້ນ ລະບົບຄີສາຍງານເຮົາກຽມພ້ອມຄົບເບິດແລ້ວ ພ້ອມເບິດທຸກຢ່າງແລ້ວ. ການຄີສາຍງານເຮົາ ຫຼືການຈ່າຍໂບນັດເຮົານະ ຈະນຳອອກເປັນ e-wallet ແຮງງ່າຍເລີຍເຈົ້າ ຕົ້ນປີນີ້ເນາະ. ເພາະສະນັ້ນຕອນນີ້ພວກເຮົາກຳລັງເລີ່ມ ໃຫ້ທຸກທ່ານໝັ້ນໃຈໄດ້ເລີຍ ຜະລິດຕະພັນຂອງເຮົາມີຫຼາກຫຼາຍຢູ່ຕົງນີ້ ແມ່ນບໍ່? ມີຫຼາຍແຮງນະ ເຂົ້າມາໃກ້ໆເລີຍນີ້ ເຫັນບໍ່? ນ້ຳຫອມເຮົາກໍມີ ເຫັນບໍ່? ກາເຟຕາມາກວ່າ 17 18 ລາຍການຢູ່ຕົງນີ້. ເພາະສະນັ້ນບໍ່ໃຫ້ທຸກທ່ານຢ້ານນະ ເຫັນບໍ່ນີ້? ເອກະສານພວກເຮົາຈະດຳເນີນງານທຸກໆຢ່າງໃຫ້ມັນຖືກຕ້ອງຕາມກົດໝາຍບ້ານເມືອງ ເພື່ອບໍ່ໃຫ້ຜິດນະ ບໍ່ຕ້ອງຢ້ານເນາະ. ເພາະສະນັ້ນຄືພວກເຮົາກໍເຮັດງານທຸກທີ່ຢູ່ແລ້ວ ບໍ່ຕ້ອງຫ່ວງເນາະ. ເພາະສະນັ້ນອັນນີ້ຄື ອັນນີ້ເຮົາມາຈ່າຍໂບນັດອີກ ເຮົາພວມຈ່າຍກັນແລ້ວວັນທີ 15 ແມ່ນບໍ່? ແມ່ນ. ເດືອນ 12 ນີ້ເຮົາ ມື້ນີ້ວັນທີ 22 ແມ່ນບໍ່? ແມ່ນ. 22 ຮັບໄປເທົ່າໃດ? 10 ປາຍລ້ານ 13 ລ້ານ. ອ້າວ ເພາະສະນັ້ນຂ້າພະເຈົ້າບໍ່ສົນໃຈດອກວ່າຈະເປັນແນວໃດເນາະ. ແຕ່ກໍຢາກໃຫ້ທຸກທ່ານ ພວກເຮົາຈະສັນຫາເຮັດໃຫ້ມັນດີຂຶ້ນເລື້ອຍໆເນາະ ເພື່ອໃຫ້ຫຼາຍໆຄົນທີ່ຕ້ອງການສ້າງອາຊີບ ຖ້າຄົນໃດທີ່ຕ້ອງການເຮັດອີ່ຫຼີກໍຕ້ອງມາຮຽນຮູ້ ສຳຄັນຄືໂຕນີ້ຕ້ອງມາທຳຄວາມເຂົ້າໃຈນຳເຮົາອີ່ຫຼີ. ຄັນເຈົ້າຈະເປັນນັກມວຍ ເຈົ້າຕ້ອງມີໂຄດນະ ເຈົ້າຊິເປັນນັກເຕະບານຍັງມີໂຄດ ຍັງມີນັກຮຽນ ຍັງມີຄູ. ເພາະສະນັ້ນ ຖ້າເຈົ້າຢາກປະສົບຄວາມສຳເລັດແທ້ໆ ໃຫ້ເຂົ້າມາຫາພວກເຮົາໄດ້ເນາະ ແມ່ນບໍ່ແມ່ນ? ແມ່ນ. ໃຫ້ໄອ້ລິນມີຫຍັງຢາກຝາກໃຫ້ພໍ່ແມ່ພີ່ນ້ອງເພິ່ນທີ່ຕ້ອງການ? ເຈົ້າ ເນາະ ໃຫ້ຄວາມໝັ້ນໃຈ. ກ່ອນອື່ນກໍຂໍຝາກສຳລັບທີມງານທີ່ຢາກເຂົ້າມາເຮັດເນາະ ທ່ານໃດທີ່ຍັງສົງໄສເນາະ ບໍ່ວ່າຈະເປັນເລື່ອງສິນຄ້າ ຫຼືເລື່ອງເອກະສານຫຍັງ ສາມາດທີ່ຈະມາເຂົ້າມາເບິ່ງໄດ້ເນາະ ທີ່ບໍລິສັດ ເພາະບໍລິສັດນີ້ເປັນບໍລິສັດຂອງຄົນລາວເນາະ ບໍລິສັດໜຶ່ງດຽວໃນລາວເລີຍທີ່ເປີດເຮັດບໍລິສັດເຄືອຂ່າຍທີ່ຖືກຕ້ອງຕາມກົດໝາຍຂອງປະເທດລາວເຮົາເນາະ. ຈັ່ງຊັ້ນຜູ້ໃດຍັງມີສົງໄສ ມີຄວາມສົງໄສໃນຈິດໃນໃຈ ເຂົ້າມາເບິ່ງໂລດເຈົ້າເນາະ ບໍ່ຕ້ອງສົງໄສຫຍັງເນາະ. ໃຜທີ່ວ່າບໍ່ໄດ້ເງິນ ແມ່ນໄດ້ແມ່ນບໍ່? ໃຜທີ່ວ່າ ແມ່ນ ໃຜທີ່ຍັງຄິດວ່າບໍ່ໄດ້ເງິນ ບໍ່ຖືກຕ້ອງ ຖືກຕົ້ມຖືກຕົວະ ມາເບິ່ງໄດ້ເນາະ ຢູ່ນີ້ ຢູ່ລາວເຮົາເອງເລີຍ. ໃຫ້ໝັ້ນໃຈແມ່ນບໍ່? ແມ່ນ. ບໍ່ມີຫຍັງທີ່ຈະຕ້ອງຢາກມານັ່ງຕົວະໃຜແມ່ນບໍ່? ແມ່ນ. ເພາະສະນັ້ນທ່ານໃດທີ່ຕ້ອງການກໍທີ່ສາມາດເນາະ ຕິດຕໍ່ສອບຖາມ ແມ່ນ ສາມາດຕິດຕໍ່ເຂົ້າມາ ເບີໂທ ຝາກເບີໂທໄວ້ແດ່. ເບີໂທ 92411248 ເນາະ ສາມາດໂທເຂົ້າໄດ້ ເບີ WhatsApp ກໍແມ່ນ ເບີເຟສບຸກກໍແມ່ນ ເຈົ້າຂອງກໍຢູ່ນີ້ແມ່ນບໍ່? ແມ່ນ ຢູ່ນີ້ແລ້ວ ໂອ້ໂຫ ພ້ອມອຳນວຍຄວາມສະດວກໃຫ້ກັນທຸກຢ່າງຂະໜາດນີ້ ແມ່ນບໍ່ລະ? ຜ່ານມາເຮົາເຮັດໃຫ້ຄົນອື່ນ ເຮັດໃຫ້ໄທ ເຮັດໃຫ້ຈີນ ເຮັດໃຫ້ຫວຽດ ເຮັດໃຫ້ຂະເໝນ ເຮົາຍັງເຮັດເອງແມ່ນບໍ່? ແມ່ນ. ໄປກາເຟຊິມກໍຕ້ອງແກະເອງ ອັນນີ້ຄືເຮົາພະຍາຍາມຜັກດັນກັນທຸກທາງທຸກຢ່າງ ຈັດປະຊຸມກໍຈັດຊ່ອຍກັນແມ່ນບໍ່? ແມ່ນ. ໂຮງບານເຮົາກໍລົງຊ່ອຍກັນຂະໜາດນີ້ ເຮົາກໍຍັງລຳບາກແມ່ນບໍ່? ແມ່ນ. ແມ່ນ. ຊິຂະຫຍ້ອນວ່າໃຫ້ໄປເຮັດເອງ ເລີ່ມເອງ ໂອ້ຍ ແມ່ນບໍ່ລະ? ແມ່ນ. ເອົາອີກໜຶ່ງທ່ານເຮົາ ເອົາໄອ້ພີມເຮົາ ເອົາ ມີຫຍັງຢາກຝາກ ເລີຍ ເຈົ້າ ສະບາຍດີເນາະ ຂ້າພະເຈົ້າ ອອນວັນ ມະນີວົງ ສາຍເມືອງໂພນທອງເນາະ. ຢາກໃຫ້ທຸກຄົນເຂົ້າໃຈວ່າເຮັດທຸລະກິດໄດ້ເງິນໄດ້ແບບໃດເນາະ ມາສຶກສາເອົາງ່າຍໆເນາະ ຊິນເວີໜຶ່ງ 600 ແມ່ນບໍ່? ແມ່ນ. ຄັນ 600 ເກັ່ງການຂາຍ ຂາຍໄປເລີຍ 100 ເຫັນຊິນເວີເທົ່າໃດຄູນເອົາ 1000 ຊິນເວີເທົ່າໃດຄູນເອົາ ລ້ານຊິນເວີເທົ່າໃດຄູນເອົາເນາະ. ແມ່ນ. ຖ້າວ່າຜູ້ໃດເກັ່ງການຂາຍ ແຕ່ຖ້າວ່າຜູ້ໃດເກັ່ງການຂະຫຍາຍ ກໍເອົາຄົນເຂົ້າມາລະບົບຈົບ. ແມ່ນ. ຈ່າຍຈວດ ກໍຂໍຂອບໃຈ. ໄດ້ແທ້ເນາະ ເບີໂທເນາະ ໄດ້ແທ້ ທຳຈິງ. ເບີໂທຂ້າພະເຈົ້າ 97669565 ຕິດຕໍ່ໄດ້. ເພາະສະນັ້ນທ່ານໃດທີ່ຍັງບໍ່ທັນໝັ້ນໃຈ ໃຫ້ເຈົ້າກຽມພ້ອມ ບໍ່ວ່າກັນນະ ຂໍແຕ່ວ່າໃຫ້ເຈົ້າມີຄວາມຢາກໄດ້ຢາກດີຈິງໆນະ ມາຫາເຮົາໄດ້ ມາຮຽນກ່ອນ ບໍ່ແມ່ນມາແລ້ວລວຍປຶ້ມປ້ຳປຶ້ມປ້ຳ ບໍ່ແມ່ນນະ. ພວກເຮົາກວ່າຈະໄດ້ໂບນັດກໍບໍ່ງ່າຍແມ່ນບໍ່? ແມ່ນ. ກໍຕ້ອງສະຫຼະເວລາ ສະຫຼະທຸກໆຢ່າງ ເພື່ອອົງໄປບອກ ເພື່ອໄປແຈກປຸ໋ຍໃຫ້ເຂົາຟຣີ ເພື່ອໄປຊ່ວງຊິມກາເຟຟຣີ ເພື່ອລົງໃຫ້ຄວາມຮູ້ຟຣີ ທຸກຢ່າງ ກວ່າຈະໄດ້ມາມັນກໍບໍ່ງ່າຍ. ເພາະສະນັ້ນ ຖ້າທ່ານໃດທີ່ຕ້ອງການ ຫຼື ສົນໃຈ ເຂົ້າມາຫາພວກເຮົາໄດ້ເດີພີ່ນ້ອງເດີ. ສຸດທ້າຍນີ້ ຂ້າພະເຈົ້າຂໍຄຳວ່າສະບາຍດີ. ສະບາຍດີ. ເຢ້.